ກຽມພ້ອມອີກແລ້ວ ຊິໄປທາງໃດອີກແລ້ວນີ້. ຊິໄປທາງໃດ? ຮະ? ໄປໃສ? ຊິໄປຕະຫຼາດ. ໄປຊື້ຫຍັງ? ໄປຊື້ຫຍັງ? ໄປຊື້ຫຼາຍຢ່າງແລ້ວບໍ? ໂອ້ ຊຸດຍ່າກັບລູກໃພ້ນີ້ຄືໄກກັນແທ້. ໄປ ບັດມາແລ້ວບອກແດ່ເດີວ່າໄດ້ຫຍັງແດ່ຫະ. ໄປ. ຂີ່ລົດນີ້ບໍ? ຂຶ້ນໄດ້ບໍ່? ນັ່ງໜ້າບໍ່? ໄປ ຂຶ້ນນະແມ່. ຢ່າຈົ່ມເຈັບແອວເດີ ຢ່າຈົ່ມເຈັບແອວເດີ. ກ່ຽວຢາກໄປເພິ່ນວ່າມາ ແຕ່ລະທິດ ແຕ່ລະທິດຫັ້ນມີແນວໄດ້ໄປເພິ່ນວ່າ ແນວເຈົ້າຂອງຢາກໄປ ແນວຂັດຢູ່. ໄດ້ວ່າຂຶ້ນນຳ ເອົາອອກກໍໄດ້ຕິ ແພອັດປາກໄປຕະຫຼາດຈັ່ງ. ໄອ້ສັບລາວກໍຍັງເວົ້າວ່າບໍ່ໄດ້ໃຫ້ສໍ້ນຳລາວນະ ລາວໄປຊື້ເອງກໍໄດ້. ບໍ່ໄດ້ຈົ່ມຕິ ເຈັບແອວມານີ້. ເພິ່ນວ່າ ໄດ້ເກີບຂາດ ດຽວໄປຊື້ເລີຍ. ຊິເກີບບໍ່? ເອົາ ໂອເຄ ໄປ. ໂອ້ ກິນຢານີ້ສະໝໍຈິດ. ບໍ່ເຈັບບໍ່? ໂອເຄ ເອົາ ໄດ້. ໄປກັບໃຜແດ່ມື້ນີ້? ໄປກັບຫຼາຍຄົນແຫຼະ. ໄປກັບຫຼາຍຄົນບໍ່? ຈົ່ມທ່ານໝໍບໍ່ ອັນ ເພິ່ນເວົ້າທ່ານໝໍພັດລາວຄາເນາະ ເສົາອາທິດ. ລາວບໍ່ສະບາຍ. ແຕ່ລະອາທິດຕ້ອງໄດ້ໄປເລາະ. ບໍ່ມັກໄປປານໃດ. ເພິ່ນວ່າໄປແຖວວັດອັນນັ້ນ ເພິ່ນວ່າເຮັດໜ້າບູດຢູ່. ອ້າວ ຄິດຮອດລູກຊາຍ. ບໍ່ແມ່ນ ເພິ່ນເຈັບ ເຈັບ ເຈັບແທ້ເຈັບວ່າ. ພາດເນາະ ເພີຈອມແກ້ວໃນຊ່ວງນີ້. ເຊົາໆ ຕຳຊົງນະ ກິນເຂົ້າໃນເຮືອນ. ມັນກະຫຼຸດຜ່ອນແດ່ ຕຳຊົງກະໄດ້. ຫຼຸດໄດ້ແລ້ວບໍ່? ອ້າວ ແຕ່ເຮົາມາແຕ່ອັນນັ້ນກະ 2 ອາທິດແລ້ວເດ້ 2 ອາທິດ. ໝໍນີ້ເຄີຍ ໄປ ຈັກ ອັນນີ້ແຮງກວ່າເພີຈອມແກ້ວແລ້ວເຮົາກິນຫັ້ນ. ບໍ່ ມັນຫາກບໍ່ມີຊີ້ນງົວ ຊີ້ນງົວ. ແຕ່ວ່າມັນຂໍ້ດີ ມັນບໍ່ມີຊີ້ນງົວ. ອັນນີ້ນ້ຳຕົ້ມກໍນ້ຳຕົ້ມລູກຊີ້ນໝູ ບໍ່ແມ່ນງົວ. ໂຕະ ກະບໍ່ໄດ້ສົດມັນເດ້. ມີເງິນຫຼາຍປານໃດມື້ນີ້ຫັ້ນ ຊິໄປຕະຫຼາດນັ້ນ? ໂອ້ ກຽມໄປເທົ່າໃດ? ກຽມໄປເທົ່າໃດ? ກວດຊັບເບິ່ງດູ. ທ່ານໝໍເປັນສະປອນເຊີໃຫ້ ໄດ້ຫຼາຍເຕີບໄດ໋. ເບິ່ງດູ ໃໝ່ໄດ໋ນະ. ປາດໂທ້ ຊິໄປເລາະຕະຫຼາດສະຫວັນໄຊ 300,000 ເທົ່ານັ້ນ. ຊື້ອີ່ຫຍັງແດ່ 300,000 ຊິຊື້ຫຍັງ? 300,000 ບໍ່? ເງິນໂຕເອງເດ້ ຊັ້ນເທົ່າໃດເງິນໂຕເອງ? ປາຕອງກໍຢູ່ໃນນີ້. ປາຕອງກໍຢູ່ຫັ້ນ. ເຄື່ອງແກະຊິໝົກໜໍ່ໄມ້ກໍຢູ່ໃນນີ້. ໂອ້ ຊິໝົກໜໍ່ໄມ້ອີກມື້ນີ້. ເກີບກໍຢູ່ໃນນີ້. ອ້າວ ເກີບກໍຄິດວ່າອອກໃຫ້ເລີຍ. ເສື້ອຊ້ອນກໍຢູ່ໃນນີ້. ຄືມາອັນຫຼາຍເທື່ອ ອັນນີ້ເກີບກໍ ຍັງບໍ່ເປັນຢູ່. ເກີບກໍອັນ ລູກຊາຍຫຼ້າເອົາເງິນໃຫ້ມັງແລ້ວເດ້. ເອົາ ເກີບກໍຢູ່ໃນນີ້ແຫຼະ ກະຢ່າມັນແຫຼະ. ໄປແລ້ວກໍຊື້ເອົາ. ເທື່ອມີອັນມັກກໍຊື້ເອົາ ບໍ່ມັກກໍຈຳເປັນໄດ້ຊື້ແລ້ວນີ້. ຂາດແລ້ວບໍ່? ໂອ້ ຫຍິບວານນີ້ ບັດໄປເລືອກຮອດຢູ່ໂຣບິນສັນ ເຂົາ ບໍ່ເອົາ ບໍ່ເອົາ. ໄອ້ຫຼ້າວ່າງາມແລ້ວ ງາມແລ້ວກໍຍັງບໍ່ເອົາ. ເວົ້າງາມແລ້ວ ກໍມັນແພງ 400 500. ຍັງຄູ່ 1,000 ປາຍພຸ້ນ 400 500. ຄູ່ 1,000 ປາຍໃດ ໃຫ້ມັງລອງຢູ່ໃນອັນໂຣບິນສັນຫະ. ສາຍເປ ພັນປາຍກວ່າບາດ. ຫາກບໍ່ມັກເດ້ນະ. ແພງຫຼາຍກໍບໍ່ຢາກຊື້. ກັບມານີ້ບໍ່ແວ່ຖ່າຍຮູບອີກບໍ່ ຢູ່ພະຍານາກ? ຖ່າຍບໍ່ຮູບຢູ່ພະຍານາກ? ບັດມານີ້ ໄປຖ່າຍຢູ່ຮາໂລວີນພຸ້ນ. ບໍ່ຖ່າຍ ຢ່ານະ. ບໍ່ໄດ້ ເຂົາຈັດງານຮາໂລວີນໄດ້ມັງ. ໄປ ພໍດີໄປເລາະເບິ່ງເລີຍ. ຂີ່ໄປຖ່າຍຮູບຊື່ໆ ວ່າຕອນແລງແຫຼະ. ໄປເລາະ ຕອນແລງບໍ່ ຈັ່ງໄປຈັບ ຈັ່ງໄປເລາະ. ວ່າແລ້ວແຕ່ເດ້ ຜີມັນກໍມີອອກກາງຄືນແຫຼະ ກາງເວັນມັນຊິອອກ. ບໍ່ແລ້ວໄປອັນນີ້ກໍຢ້ານມັນເພິ່ງແລ້ວກໍ ຢ້ານເຈັບແອວບໍ່? ພັກເບິ່ງກ່ອນ. ບໍ່ເຫັນຊ້ຳເພິ່ນ. ຊື້ 6000 ວ່າກິໂລ 6000 ປ້າດ ຊື້ 10 ໂລ ພັດບໍ່ຮູ້ເອົາມາໃຫ້ລະບາດ. ເອີ ໜັກແລ້ວ 10 ໂລ. ຈັກກັບອ້າຍສັບບໍ່ ຫຼືກັບປາໂດແຫຼະ. ພ້ອມຂະໜາດເນາະ. ໄປນຳປາໂດ ແລ້ວກະໄຂ່ມຸກມັນຢາກເມືອແລ້ວ ມັນວ່າເມືອນະ ເມືອນະ ເອີ ເມືອ. ໃຫ້ຈອດເບື້ອງໃດນີ້ ເບື້ອງນີ້ຫຼືເບື້ອງເທິງ? ເບື້ອງໃດກໍໄດ້. ເບື້ອງເກົ່ານີ້ແຫຼະເນາະ. ເບື້ອງນັ້ນມັນຈະຫາບ່ອນຈອດຍາກ ບ່ອນລຸ່ມ. ຈ້າ ໃກ້ຊິຮອດແລ້ວ. ໄຂ່ມຸກກັບປາໂດມາກ່ອນ ໃຫ້ມັນຖືມາຖົງໜຶ່ງ ແລ້ວໄປສົ່ງໄຂ່ມຸກ ແລ້ວເອົາເຄື່ອງໄວ້ ແລ້ວເຈົ້າມາອີກເດີລອຍ. ໜໍ່ໄມ້ເຜົາກັບປານນັ້ນ. ຊື້ຢູ່ໃສ? ຕະຫຼາດນີ້ແລ້ວ. ໂລເທົ່າໃດເກາະ? ໂລ 6000 ກີບ. ເອີ ຖືກເນາະ. ຊື້ 10 ໂລ. ແມ່ນມັນບູດມັນເນົ່າໝົດແລ້ວບໍ? ໄປເຮັດປາດອຍ ປາແດກໄວ້. ໂອ້ ບ່ອນຈອດລົດນີ້ຢາກເຕັມໝົດເລີຍເດີ. ອັນຫ້ຳໄປເອົານຳ ໂອ້ຍ ຕາມທາງ ເອົານຳເຂົາບ່ອນອັນເຂົາຂາຍໝູນີ້ໄດ້ຫ້ຳກະ. ນີ້ແຫຼະ. ນີ້ໆໆ ນີ້ແຫຼະ. ນີ້ແຫຼະ. ໜໍ່ໄມ້ເຜົາກັບປານນະ. ຖ່າຍຢູ່ນີ້ເດີ ເຊີນຕາມສະບາຍ. ຜ່ານເດີ. ເອົາໄດ້ ເມົາແຕ່ຂັບລົດ. ໂອ້ຍ ໂຊເຟີລະດັບໄດ້ເລີຍ. ອ້າວ ໂອເຄ ຕາມສະບາຍ ຊິຖ່າຍລົດເດີ ເຊີນ. ແລ້ວບໍ່? ແລ້ວ ແລ້ວ ບໍ່ໃຫ້ກາຍ 1 ຊົ່ວໂມງ. ມື້ນັ້ນເຮົາກໍນອນນາ. ຊິໄປເລາະຈັກຊົ່ວໂມງຊັ້ນ? ລົງກ່ອນໂລດ ເອົາ ຊິຖືໃຫ້ດອກ ຢ້ານເງິນເສຍ. ຈັບລາວ ຈັບລາວ ຢ່າສູງ. ຄວາມເພິ່ນເກັ່ງ ຢາກໄປນີ້ເກັ່ງນະ. ເອີ ເອົາມາ ຊິຊື້ເສັ້ນດຳ. ກິນບໍ່ຈິຫຼີ? ບໍ່ຢາກ. ອ້າວ ໄປແລ້ວ. ມັນຍັງບໍ່ມາຮອດໂຕນັ້ນເນາະ. ຄັບ. 2 ຊົ່ວໂມງຜ່ານໄປ ມາແລ້ວ ມາແລ້ວ. ແຕ່ຜົມກໍວາງແຜນໄວ້ກ່ອນແລ້ວລະວ່າ ຈະຕຽມວ່າຊິກັບມານີ້ລະ ຫ້າມໄປໆມາໆ. ໂອ້ ໂຄວິດມາຮອດ. ເປັນແນວໃດເດ້ສະພາບ? ຊິຈັບຖືໃຫ້ກ່ອນ. ເປັນແນວໃດ? ຖືກໃຈຢູ່ບໍ່ເກີບນັ້ນ? ສຸດໃຈ. ເອີ ເອົາມາເບິ່ງຢູ່ເຮືອນ ເປັນໄດ້ບໍ່? ໃຄແຕ່ຈະເອົາເງິນໃຫ້ ຜູ້ທີ່ໄດ້ເງິນຕື່ມເສື້ອໃຫ້ໝໍສັບ ໝໍສັບເອົາເງິນມາບໍ່ເບິດ. ເສື້ອໂຕລະແສນ. ແມ່ນ ໝໍສັບເອົາເງິນມາແຕ່ 80 ພັນ. ໂອ້ຍ ບໍ່ໄດ້ກໍຕື່ມໃຫ້ດອກວ່າ ເພິ່ນພາກັນໄປຊື້ສອງຄົນ. ກໍມັນແພງຢູ່ແລ້ວ ເງິນບາດຂຶ້ນ ເສື້ອມັນໂຕ 100 ປາຍ 200 ຢູ່ແລ້ວ. ໂຕ 200 ແມ່ນຫວາ? ໂຕ 200 ເນາະ 200 ກໍແສນໜຶ່ງ. ຖືກສຸດລະ 90. ເປັນແນວໃດ? ຖອດກໍໄດ້ໜ້າກາກ. ສະພາບເປັນແນວໃດ? ສະພາບ ບໍ່ເຈັບບໍ່ແຂ້ງຂາ? ເຈັບຢູ່ ເຈັບກໍຢ່າມັນແສກແຕກ. ສະພາບແຕ່ລະຄົນ. ບໍ່ ອ້າຍຊາບວ່າຄິດວ່າຊິຊື້ຫຼາຍແບບນີ້ຫັ້ນ ເອົາລໍ້ມາແລ້ວກໍແລ້ວ ບໍ່ເຈັບມື. ບໍ່ຮູ້ແລ້ວ ແລ້ວເນາະ. ເກີບກະສີ່ຮ້ານຫ້າຮ້ານ ເພື່ອໃຈເພິ່ນແຫຼະ. ເຈົ້າຂອງຮ້ານກໍຊິ ເກີບມັນກະ 35. ໂອ້ ບໍ່ພໍໃຈກໍບໍ່ຊື້ແລ້ວເງິນໃນຖົງເຮົາ. ຫ້າຮ້ານ ຮ້ານທຳອິດເຮົາໄປ ບໍ່ງາມກໍບໍ່ຊື້. ເທື່ອທີສອງກໍບໍ່ຊື້. ແນວບໍ່ມັກເພິ່ນຊິຊື້ເດ້ເນາະ. ມັກຢູ່ຫັ້ນ ໄປເຫັນອັນນັ້ນກໍຄືວ່າຄັກ. ໄປເຫັນຄູ່ໃໝ່ເພິ່ນມັກກວ່າເກົ່າ. ບັດຊື້ຮ້ານນັ້ນແລ້ວ ໄປຮ້ານໜ້າ ເພາະວ່າແຮງງາມກວ່າອີກ ຂ້ອຍບອກວ່າໄປ ຄືບໍ່ຊື້ອີກຊະ ເປັນແນວໃດ? ມັນຂາດກ່ອນ. ໂອ້ ມັນຂາດມັນກໍໝົດເລີຍໂຕງາມ. ມັນກໍມີໂຕງາມມາໃໝ່ອີກ ໂອ້ຍ ມັນແຮງມີອອກມາໃໝ່ຕະຫຼອດ ຊື້ໄວ້ຈົນວ່າຢາງມັນຕາຍ ມັງຖືກແລ້ວ. ຄູ່ເທົ່າໃດເກີບນະ ຄູ່ເທົ່າໃດ? 140,000. ໂອ້ ນີ້ຖືກໃຈເລີຍ. ສີຫຍັງເກາະ? ສີງາຊ້າງເນາະ. ເອີ ສີຄຣີມອອກງາຊ້າງ. ຄິດເອົາ ໂຣບິນສັນຫາບໍ່ໄດ້ມີໂຕງາມສ່ຳລາວ ລາວຊື້ນີ້ສົມລາວເລືອກໄອ້ຫຼ້າ. ເອີ ໂຣບິນສັນ ໂຣບິນສັນບໍ່ໄດ້ງາມສ່ຳມັງເລືອກ ອັນນີ້ເນາະ ມັນມີໃຫ້ເລືອກຫຼາຍເນາະມັງ. ເຮົາບໍ່ໄດ້ເອົາມາຫຼາຍ. ອັນນີ້ມີແຕ່ສາມຄູ່. ເອີ ອັນນີ້ຫາປ້າເປັນຮ້ອຍ ຈົນບໍ່ຮູ້ຈັກຊິເລືອກໜ້າມັນ. ຈັບເລີຍ. ບໍ່ໄດ້ນັບລ້ອ. ຈົນບໍ່ຮູ້ແນວຊິເລືອກເນາະ ໜ້າມັນກໍມີແຕ່ໜ້າງາມໆ. ຄັນແບບນີ້ແລ້ວກໍໄຄຢູ່ແລ້ວວ່າ ອັນນັ້ນລົດສາມຄູ່ ບໍ່ໄດ້ມີໃຫ້ເລືອກໜ້າ ແຂງອີກ ອັນນີ້ນຸ້ມໄດ໋ຂອງລາວຫະ. ວ່າ ພື້ນບັກນຸ້ມໜຶ່ງ ບັດວ່າຄູ່ພັນປາຍ ພັດແຂງກະດອດຢູ່. ແມ່ນຫຍັງຄືຂັບລົດແນວນີ້ ລົດເກັງຄືບໍ່ລໍໃຫ້ລົດໃນວົງວຽນ ໄປເລາະແຄມຂອງ. ອ້າວ ດຽວຈັກໜ້ອຍໄປ. ໃຈຮ້ອນປານໄວລຸ້ນເນາະ. ເນາະມັງ ຄູ່ພັນປາຍຫັ້ນແຂງໆເນາະ ຢູ່ໂຣບິນສັນຫັ້ນ ບັດວ່າອັນນີ້ຫັ້ນຄູ່ແສນປາຍ ວ່ານຸ້ມ ພື້ນນຸ້ມໆຊະ. 150,000 ຕໍ່ແນວໃດກໍບໍ່ຮູ້. ທຳອິດຕໍ່ເຂົາ 100,000 ບໍ່ໄດ້ ຍອມວ່າ 120,000 ຍອມ 130,000 ລູກໃພ້ຕໍ່ ເອົ້າ ຂ້ອຍໃຫ້ຂຶ້ນ 130,000 ເຮີ້ວ່າ. ສຸດທ້າຍ ເອົ້າວ່າ ໃຫ້ຫຼຸດໃຫ້ແມ່ຊະ 10,000 140,000. ໄດ້ບໍ່? ໄດ້. ເຂົາວ່າຊິກຳໄລໝ່ອງ 20,000 ນີ້ແຫຼະ. ອາດຈະກວ່ານັ້ນໃດ໋. ເອີ ຄູ່ລະ 200 ນະເກີບ. ແຕ່ວ່າງາມ ພື້ນມັນນຸ້ມໆ. ແຕ່ເຂົາຮູ້ວ່າເຈົ້າຕ້ອງຊື້. ໂອ້ ຄັກກວ່າຄູ່ພັນປາຍອີກເນາະ ໂພດແທ້. ຮ້ານໜຶ່ງແຮ່ງເທົ່າໃດກໍເພິ່ນເວົ້າ 110,000 ເນາະ ເນາະ ອັນສັບ ເຂົາວ່າ ຢ່າໆ ໄປ ໄປ ສັບວ່າ. ເສື້ອຊ້ອນກໍໄດ້ແລ້ວ. ຕາລ້ຽວຄືບໍ່ໄຕ ໂອ້ຍ ສະອອນກໍໄດ້ເນາະ. ເສື້ອຊ້ອນກໍແບບເພິ່ນຢາກໄດ້ໂລດ ເພາະວ່າ ໄປ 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 ເຮົາຊິພາໄປຮ້ານນີ້ ກະແນມຢາກໄດ້ເສື້ອຊ້ອນຍຸກເກົ່ານະ. ເກືອບ 2 ຊົ່ວໂມງ. ເອີ ບ້າ ລາວຈົນເບິ່ງໂມງໄວ້ແລ້ວ 1 ຊົ່ວໂມງກັບ 10 ນາທີ. ໂອ້ ມັງນີ້ລາວຕັ້ງໂມງໄວ້ ເຈົ້າຊິໄປເວົ້າໃຫ້ລາວ ລາວແຮ່ງເບິ່ງໂມງໄວ້ແລ້ວ. ເກືອບ 2 ຊົ່ວໂມງຕົວະ. ລາວວ່າຈັກໜ້ອຍເຖົ້າຫຼ້າເຂົາເວົ້າວ່າເຮົາເລາະເຫິງ ລາວເລີຍເບິ່ງຕັ້ງໂມງໄວ້ໂລດ. ພຸ້ນ ຕັ້ງແຕ່ຮອດບ່ອນຈອມແກ້ວພຸ້ນ 9 ໂມງ. ເອີ ດຽວນີ້ເດ້ຊັ້ນ 10 ໂມງ 20 ກໍສະແດງວ່າ 15 ນາທີ ຊົ່ວໂມງໜຶ່ງກໍ 15 ນາທີ. ໂອ້ຍ ໝົດຢ່າງເລີຍ ລູລີລັນໂນນາ. ຮະ ອັນນີ້ກໍ ລັກລູລັກລໍ້ນີ້ກະ ຊື້ຜັກຊື້ແຂງກໍໄດ້. ກໍສ່ຳກັນກັບອັນລູກສາວເຈົ້າໄປອັນເລາະຢູ່ອັນແມັກໂຄຢູ່ນັ້ນລະ ບ້າເຫິງໆ. ໂອ້ຍ ອັນນັ້ນແຮງກະເຕັກແລ້ວ. ຢາກຍອມໂລດ ຄັນວ່າໄປເລາະຕະຫຼາດນຳຊຸມເຈົ້າ. ຂ້ອຍຍອມແລ້ວຂ້ອຍກໍ ບໍ່ ເພິ່ນຍັງຍອມປ້າติ๋ມ. ບໍ່ ຂ້ອຍນີ້ຍອມທຸກຄົນ. ບໍ່ ແມ່ນີ້ມັນຊື້ເຄື່ອງ ອັນນີ້ມາຍິບມາຍ່ອຍ ແລ້ວກໍເຮົາບໍ່ໄດ້ເລືອກ. ເຈົ້າກັບລູກໃພ້ເຈົ້າຫັ້ນ ເຫັນແລ້ວກໍຊື້ໂລດ. ໄປເລາະຕະຫຼາດ. ຂ້ອຍໄວເດ້ ເຮົາເຫັນແລ້ວກໍຊື້ໂລດເນາະນາງ. ບັດນີ້ເສື້ອມາຊ່ອງຫັ້ນ ຂ້ອຍຜູ້ໄປພາໄປພາມາ. ໂອ້ ລົດນັກຄືຈານຈະແມ່ນຊື້ເຄື່ອງຫຼາຍ. ຊື້ຜັກນີ້ສະເລ່ຍມີແຕ່ 10 ນາທີ ບໍ່ຮອດຊ້ຳ. ເອີ ຜັກກໍຜັກໜ້ອຍດຽວ ອັນນີ້ຈັກເທົ່າໃດຜັກ. ໂອ້ ກໍສັ່ງເຂົ້າ 2 ໂລ ເຂົາກໍຈັບໃສ່ 2 ໂລ ແລ້ວຊິຍາກອີ່ຫຍັງ ວ່າຊິໄປຕັດເອົາ. ຊື້ກາເຟກ່ອນ ຂໍດອກໄມ້ນຳລາວເລີຍເດີ. ເງິນເພິ່ນໃຫ້ກໍໄດ້ຊີ້ນໝູ. ເດ້ ສິ່ງມາແຕ່ໄກ ແທ້ ວ່າໄດ້ໄປ ມື້ນັ້ນເມຍໄປແລ້ວ ເຈົ້າລົງ. ໂອ້ຍ ເຈົ້າພໍໂລດແລ້ວ ເຈົ້າຄ່ອຍຂໍ. ເອົາ ອ້າວ ເຈົ້າຊື້ກາເຟນ້ອງກ່ອນ. ບໍ່ ລົງເບິ່ງກໍໄດ້. ພໍລະຈັກຫ້າຍອດນີ້. ຄູບໍ່ໃຫ້ເປີດຈັກລົດນະ. ຊື້ກາເຟກ່ອນ. ໜ້າສານ ໜ້າສານເຂດ 1 90 ຮ້ານປະຈຳ ເທື່ອຫັ້ນ ແມ່ນ ຫຼືວ່າ 80 ເກົ້າ ແມ່ເຈົ້າຂາຍແຕ່ 70 ຂາຍລາຄາເກົ່າແລ້ວ. ຮ້ານປະຈຳ ຮ້ານປະຈຳ ພໍດອກໄມ້ເພິ່ນຈະເປັນສວນ. ຂອງດຽວ ຢາກໄປແຄມຂອງອີກບໍ່ນີ້? ຖາມ ບໍ່ ບໍ່ຢາກໄປກໍບໍ່ໄປເລີຍ ຍາກເລີຍ ຢາກໄປກໍເມືອ ຮະ ເມືອ. ໄປແຄມຂອງກະຂີ່ກາຍໄປຊື່ ໆ ເອີ ໄປເບິ່ງຮາໂລວີນເນາະ ຄັນຄັກແລ້ວມື້ແລງຈັ່ງໄປເລາະ ກາຍກ່ອນຄັບ. ໃສ່ມົງໃສ່ແວ່ນງາມເນາະ ງາມແຫຼະ ງາມເນາະ ສັບຫຼາຍແທ້ແມ່ຍ່າທອງໃສນີ້ ໃສ່ແຂນກໍງາມ ຕື່ມໃຫ້ເດີ ຊິຊື້ລົດນີ້. ໄດ້ດອກໄມ້ກໍບັກຫຼາຍ. ໄດ້ດອກໄມ້ກຳໜຶ່ງ ຂອບໃຈເດີເອື້ອຍ. ໄປໄດ້ ໄດ້ອີກແລ້ວດອກໄມ້ ພຸ້ນແຫຼະ ຕົວນີ້ເອົາເມືອເຊໂນໄດ້ນີ້ ເອົາເມືອເຊໂນ ຕົວລະປາຕິມເອົາ ເຊໂນກັບດົງເຫັນເດ້ຕົວນີ້. ເມືອເຊໂນ ອັນນີ້ຊິເອົາເມືອປູກເຊໂນ ເອີ ຕົວນັ້ນລະໃຫ້ປາຕິມເລີຍຕົວນັ້ນ. ອ້າວ ຈັກເພິ່ນຢາກໄປເລາະເບິ່ງອັນບ່ອນງານຮາໂລວີນ ມັນຊິເປັນແນວໃດເພິ່ນວ່າ. ໝົດນ້ຳມັນກໍຈຳເປັນແລ້ວ ຂັບໄປແລ້ວມັນກໍກິນ. ໂອ້ຍ ຄຶດຫຼາຍມັງນະ. ເປັນຫຍັງ? ມັນບໍ່ແມ່ນລໍ້ເນາະ ມັນຈະບໍ່ກິນນ້ຳມັນ. ຢູ່ລໍ້ເອົາແມ່ນ. ມີແຕ່ບໍ່ໄປໃສຫັ້ນແຫຼະ ຢູ່ເມືອງ. ຈັກເຂົາຈະເຮັດຫຍັງອີກອັນນີ້ເນາະ ໂຮງແຮມຮຸ່ງເຮືອງ. ຢູ່ເຮືອນບໍ່ ແມ່ໃຫຍ່ສີໄປຂາຍເຝີໃສ່ຜົວ. ຜັກກາ ທີມງານ ຜັກສະເໝັດເຮືອນເຂົາ ເຂົາບູເດ້. ຜັກຂະຫຼອກ ບັກຂາມປ້ອມ ຕຳ ຜັກສະເໝັດກະທ້ອ ນີ້ຊິ ນີ້ມັດໜຶ່ງ 2000. ມັດອີ່ຫຍັງມັນກະແພງໝົດແລ້ວ ມັກເອີຍ. ແພງກະແພງແທ້ໆ. ຜັກບົວໄອ້ຫຼ້າ ເອີ ໃຈ ຜັກບົວກະຍັງແພງ ໂລ 80 ຜັກບົວຫັ້ນ. ອ້າຍ 5000 ນີ້ 5000 ຊ່ຳປົວມື. ອ້າວ ກະຈະເປັນ 5000 ກີບເດີພີ່ນ້ອງ. ອັນເອົາໃຫ້ຕີກັນ. ເຮືອນເຂົານາງລຸນນີ້ກະຂຶ້ນສາມຊັ້ນ. ເຮືອນນອກ ເຮືອນເກົ່າ ເຮືອນໃໝ່. ຊື້ເບິດທຸກຢ່າງ. ເພາະວ່າລະເປັນພາສີຕັ້ງແຕ່ເອົາກັນພຸ້ນ. ຂ້າວອັນນີ້ຫາ ມັນບໍ່ຫຼິ້ນບໍ່ກິນ ບໍ່. ເອົາ ດອກເຈ້ຍນີ້ງາມແທ້ ສີບົວອ່ອນ. ໃສ່ ນີ້ ຢູ່ເຮືອນເອື້ອຍລຸນນີ້. ອາໂກ. ງາມ ສະອອນດອກໄມ້ ສາຍປູກ ລົງແພນີ້ເລີຍ ໄປເລ່ນເທົ່າໃດ ໂດດຄອງນີ້ຄືຊິຄັກ ນ້ອຍກວ່າຕູ້ເຕົາ ເຂົາເຮັດໃໝ່ແຮງງາມ ສາມມື້ພູ ສາວນາງໂດດນະ ສາມມື້ພູ ບໍ່ຢາກໄປບະໄປບົນ ສາມມື້ຫາພູ ເຂົາເຮັດໃໝ່ນີ້ແຮງງາມ ແບບໄຟໄໝ້ ໄປເລາະເບິ່ງທີ່ກຽມງານຮາໂລວີນມື້ແລງ ໄປຖ່າຍຮູບໃຫ້ລາວໂລດ ຮາໂລວີນ ບໍ່ແລ້ວ ເບິ່ງສະພາບກ່ອນ ຄັນງາມມື້ແລງຂ້ອຍຈັ່ງຊິໄປລາວວ່າ ໃກ້ກ່ອນ ເຈັບຈ່ອຍ ເອີ ເຂົາລະຂາຍຂັນໝາກເບັງປະຈຳນີ້ເລີຍເນາະ ເຂົາຂາຍຂັນໝາກເບັງປະຈຳນີ້ເລີຍ ວ່າເຂົາຂາຍຂັນໝາກເບັງ ຂາຍແຫຼະ ເພື່ອ ບູຊາ ແຂກມາທ່ຽວແລ້ວກໍຊື້ບູຊາ ບໍ່ເລືອກວັນແຫຼະ ມາມື້ໃດບູຊາມື້ນັ້ນແຫຼະ ເພາະວ່າແຕ່ວັນສິນ ບໍ່ ວັນສິນແຫຼະ ເຈົ້າເສດຫຍັງວະ ກາງປ່າກາງ ຢູ່ມຸກດາຫານບໍ່ມີໄດ້ແຄມຂອງແບບນີ້ ໂອ້ ອັນນີ້ຄັກເລີຍ ແຕ່ງແບບສະໄຕເດ້ ບໍ່ມີຫຍັງ ເຂົາເຮັດຕະຫຼາດ ເອີ ນີ້ເດ້ ຕະຫຼາດ ຊື່ໆ ບໍ່ມີຫຍັງ ກະເຮັດຢູ່ເລັກນ້ອຍ ກາງຄືນພຸ້ນແຫຼະຊິໂອເຄ ກາງເວັນບໍ່ປານໃດ ບໍ່ມີຫຍັງມັ້ງ ບໍ່ມີຫຍັງແຕກຕ່າງ ເອີ ບໍ່ມີຫຍັງ ກັບບ້ານ ແນວໜຶ່ງ ເຂົາເຮັດຢູ່ແຖວກຳແພງ ນີ້ໆ ເຂົາໃສ່ແວ່ນ ເອົາເດ້ ໃຫຍ່ແມງໝອກ ໃຫຍ່ແມງມຸມ ອີ່ຫຍັງເຂົາເຮັດເດ້ ມື້ແລງນີ້ເຕັມແລ້ວ ມື້ແລງນີ້ ມັນບໍ່ມີບ່ອນໄປ ຈະແມ່ນເຂົາເຮັດຫ້ອງແລ້ວກອກແກກ ເຂົາເຮັດໃຫ້ຄົນຖ່າຍຮູບຊື່ໆມັ້ງ ກໍງາມແລ້ວມັນ ເຂົາເຮັດໃຫ້ຄົນຖ່າຍຮູບຊື່ໆ ເຮືອນຄູ່ ເຮືອນລູກຊາຍຄູ່ກະ ເຮືອນເພິ່ນເອງໂຕສາມຊັ້ນ ເຮືອນໃຜ? ຕາຍບາງແລ້ວ ເຮືອນໃຜ? ຄູ່ລົງວັດລົງວານຳກັນນີ້ແຫຼະ ເອົາ ລາວເປັນອັນເມຍຫົວໜ້າຈັກ ຫົວໜ້າການຄ້າ ໂອ້ຍ ຢູ່ຂ້າງຫຼັງ ເດ້ ບໍ່ແຫຼະ ມັນເປັນຜັກເດ້ ຂ້ອຍບໍ່ຂຶ້ນ ເດືອນແລ້ວ ເມື່ອຍນຳເພິ່ນຜູ້ໃຕ້ໄຟໄວ້ ຄ້າງເລີຍຊ້ຳ ພໍແລ້ວ ຢາກໃຫ້ມັນອັນນັ້ນ ຮອດເຮືອນແລ້ວ ຮອດເຮືອນແລ້ວ ເປັນແນວໃດ? ໄຫວບໍ່? ຍົກໂປ້ເບິ່ງຄັນໄຫວນະ ໄຫວ ໄຫວເດ້ ຄ່ອຍແທ້ ເອີ ໄດ້ແລ້ວ ເອົາເຄື່ອງລົງນະ ໄປ ຖືເອົາເຄື່ອງໃຜເຄື່ອງມັນ ພີ້ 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 ມາພີ້ ມັດບໍ່? ບໍ່ມັດບໍ່ໄດ້ ເອົາໃໝ່ ບໍ່ມາຮັບປະທານ. ປະທານຜູ້ຢາກໄປ. ເບົາໆ ມື້ນີ້ເພິ່ນວ່າໝົດປະມານເຄິ່ງລ້ານ ໄປຊັອບມາ. ໃສ່ເກີບໃໝ່ນັ້ນ ໃສ່ໂຊເບິ່ງດູເກີບໃໝ່ນະ ໃສ່ເບິ່ງດູ ໃສ່ໃຫ້ເບິ່ງເບິ່ງດູເກີບໃໝ່ນະ. ຖອດແດ່ແມສນະ. ສັກໝົດແລ້ວເຄື່ອງ. ກິ່ງດຽວນີ້ບໍ່ 140,000 ນະ? ຢ່າວ່າຈຸດແຕ່ກິ່ງໜຶ່ງ ແລ້ວຊື້ແຕ່ກິ່ງໜຶ່ງ. ສຸດໃຈເພິ່ນແຫຼະ. ມັກສີນີ້. ໄດ້ເກີບໃໝ່ເນາະ. ສີງາຊ້າງ. ໄປຮອດໝູ່ກໍບໍ່ໄດ້ເນາະ. ບໍ່ໄດ້ ຄູ່ພັນປາຍກໍບໍ່ເອົາ. ສົມມຸດວ່າເອົາຢູ່ ງາມໆໆ ງາມ ກວ່າ ນຸ່ມກວ່າເນາະ. ງາມແຫຼະ ຢູ່ໝູ່. ພໍໃຈແລ້ວຕິ ມື້ນີ້ໄປເລາະນີ້? ພໍໃຈແລ້ວບໍ່? ນີ້ຂອງເພິ່ນ ໂຊອີກໄດ້ໄໝ? ໂອ້ຍ ບໍ່ໄດ້ ຕົວນັ້ນບໍ່ໂຊໄດ້. ໝົດຫຼາຍປານໃດມື້ນີ້ນະ? ວ່າໄປຊັອບ. ແຕ່ສອງໂຕກໍ 60. ໝົດເງິນຫຼາຍປານໃດໄປຊື້ມື້ນີ້ຫັ້ນ? ໂຢ ເງິນຕົວເອງກໍໝົດ 200,000. ເງິນເພິ່ນກໍ 300,000. ເຂົ້າປາອາຫານ. ເອີ. ໄດ້ປີ້ງໄກ່. ປີ້ງໄກ່ກໍ 35,000. ພາຫຼານຊາຍໄປຊື້ເສື້ອ. ປາຕອງກໍ 50. ລາບປາຕອງມື້ນີ້ ເອົ້າ ລ້າງເກີບໃໝ່ ກິນລາບປາຕອງມື້ນີ້. ໄດ້ເສື້ອສອດໃໝ່ພ້ອມ. ເສື້ອສອດກໍໄດ້. ໂອເຄ. ຊີ້ນໝູເທົ່າໃດ? 60. ຕິດຕາມເດີ. ເອົ້າ ຍົກມືບາຍບາຍແດ່ບັດນີ້. ແນວກິນນະ ມັນມີຊີ້ນໝູ 60. ອ້າວ ບາຍບາຍນະແມ່. ບໍ່ໄດ້. ອ້າວ ກັບລາແລ້ວ ມື້ໜ້າລອງເຈີໃໝ່ ມື້ໜ້າເຈີກັນໃໝ່. ມັນຢູ່ໝ່ອງເກົ່າ ໝ່ອງຄົນເກົ່າຂາຍ. ອັນນີ້ນະ. ບາຍບາຍນະຕິ ແລ້ວ ແລ້ວກະ ແລ້ວ ແລ້ວ. ເທົ່ານັ້ນ. ໂອ້ຍ ຊິແມ່ນຍາກເນາະ. ຍາກອີ່ຫຼີ. ງາມເລີຍລະວະ. ພໍບັດນີ້ ງາມແລ້ວ ງາມແລ້ວ. ໃຈເລີຍ. ນີ້ ບໍ່ຢາກໄປໃສເລີຍ. ງາມ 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 ແຮງຢາກໄປແຫຼະ ໄດ້ເກີບໃໝ່ນີ້. ບໍ່ຢາກໄປໃສແລ້ວຕິ ບັດນີ້ໄດ້ຄົບເບິດແລ້ວ. ອ້າວ ຕິດຕາມເພິ່ນແດ່ເດີ.